ກັບພາບຈາກອ່າງເກັບນ້ຳນ້ຳເທີນ 2 ເມືອງນາກາຍ ແຂວງຄຳມ່ວນ ມາໃຫ້ເບິ່ງມື້ວັນທີ 28 ກັນຍາ 2025. ຂະນະນີ້ເວລາ 5 ໂມງກັບ 58 ນາທີ. ພາຍຸບົວລອຍເຂົ້າຮອດ ສປປ ລາວແລ້ວນີ້ ເບິ່ງດູນີ້ ກໍອ່າງເກັບນ້ຳນ້ຳເທີນ 2 ເມືອງນາກາຍ ແຂວງຄຳມ່ວນ ຖືກຖະຫຼົ່ມ. ພໍ່ແມ່ພີ່ນ້ອງຊາວເມືອງນາກາຍ ໂດຍສະເພາະເຂດຍົກຍ້າຍຈັດສັນນາກາຍນ້ຳເທີນນີ້ ຢ່າເດີ ຢ່າເດີ ຢ່າອອກໄປກາງວັງ ຢ່າໄປຫາປູຫາປາ ຢ່າຂ້າມທົ່ງທອງ ທົ່ງໜອງມາຮອດ ໜອງບຽນ ໜອງຕະປວກ ໜອງພານນາວາ ໜອງຫົວຊ້າງ ແລ້ວໄປບໍ່ໄດ້ແລ້ວນີ້ ຂີ່ເຮືອຜ່ານບໍ່ໄດ້ແລ້ວນີ້. ອັນຕະລາຍ ອັນຕະລາຍ ພີ່ນ້ອງເອີຍ ຢ່າມາເດັດຂາດເດີ ພີ່ນ້ອງເດີ. ແລະ ພີ່ນ້ອງທາງເຂດພູດອຍ ເຕີງຕອງ ໝາກເຟືອງ ທ່າໄພບ້ານ ທີ່ຈະເດີນທາງລົງມາເມືອງນາກາຍຫາມື້ນີ້ ວັນທີ 28 ວັນທີ 29 ວັນທີ 30 ນີ້ບໍ່ຕ້ອງເດີນທາງ ອັນຕະລາຍ ອັນຕະລາຍ. ຜ່ານລົງມາກໍແມ່ນພົບກັບບັນຫາຕົງນີ້ ອາດຈະໄດ້ເສຍຊີວິດກໍໄດ້ ເລື່ອງການນ້ຳນີ້ເນາະ. ແລະ ຈະເດີນທາງກໍຖືເຂົ້າຖືນ້ຳ ຖືອາຫານການກິນລົງມາໃນເຮືອໃຫຍ່ຄັກແນ່. ຖ້າວ່າຕິດລົມຕິດຫຍັງແລ້ວກໍເຂົ້າຝັ່ງເຂົ້າດອນ ກິນເຂົ້າໂຕເອງຢູ່ຫັ້ນແຫຼະ. ມັນບໍ່ມີໄດ້ເຂົ້າລີງໄດ້ ພີ່ນ້ອງເອີຍ. ເລື່ອງເຂົ້ານ້ຳຊາມປາເຂົ້າລີງມັນບໍ່ມີເດີ ມີແຕ່ເຂົ້າເຮົາເອງແຫຼະ. ຖືຜ້າຫົ່ມຜ້າຮອງລົງມາ ບໍ່ວ່າຊິໄປງອຍຢູ່ກົກໄມ້ນີ້ ບໍ່ມີກົກໄມ້ງອຍໃຫ້ເບິ່ງແລ້ວນີ້ ງອຍອັນລີແລ້ວຫຍັງແລ້ວນີ້ ເນື່ອງຈາກກົກໄມ້ເຂົາເປື່ອຍໝົດແລ້ວ. ລະມັດລະວັງພີ່ນ້ອງຂອງພວກເຮົາທີ່ຈະເດີນທາງລົງມາເມືອງນາກາຍມາ. ໂອ້ ພາຍຸບົວລອຍ ພາຍຸບົວລອຍ ພີ່ນ້ອງ ພາຍຸບົວລອຍເຂົ້າຖະຫຼົ່ມທະເລນາກາຍແລ້ວນີ້. ມາ ມາ ໂອ້ ໜັກໜ່ວງ ໜັກໜ່ວງ ພີ່ນ້ອງເອີຍ. ບົວລອຍເຂົ້າມາແລ້ວ ຂະນະນີ້ເວລາ 5 ໂມງກັບ 59 ນາທີແລ້ວ. ມາ ໂອ້ ມື້ອື່ນ ມື້ອື່ນວັນທີ 29 ຊິມາເກັບພາບເມືອໃຫ້ເບິ່ງອີກເດີ ພີ່ນ້ອງເດີ. ຕິດຕາມຊົມ ຕິດຕາມຊົມ ວັນທີ 29 ເກັບພາບມາໃຫ້ເບິ່ງອີກ. ມາ ໂອ້ ໂຕ ນ້ອງເອີຍ ໄດ້ຖອຍກັນງ່າຍໄດ້ນີ້ໄດ້. ມາ ເລິກເລີຍບາດ ທີ 29 ຊິມາເກັບພາບໃຫ້ເບິ່ງອີກເດີ ພີ່ນ້ອງເດີ. ກົດໄລກົດແຊໃຫ້ແດ່ເດີ.